ຂໍຮຽນທ່ານ ສຸມາດ ພົນເສນາ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກທີ່ມີກຽດທີ່ນັບຖືຮັກແພງ. ຂ້າພະເຈົ້າຕາງໜ້າໃຫ້ໜ່ວຍງານສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ ຂອງອະນຸກຳມະການເນື້ອໃນກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຂໍເປັນກຽດລາຍງານຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ຄືດັ່ງນີ້. ການສ້າງແຜນ 5 ປີດັ່ງກ່າວ ໄດ້ດຳເນີນໄປຕາມແຜນດຳເນີນງານຂອງຄະນະຮັບຜິດຊອບຂອງອະນຸກຳມະການເນື້ອໃນກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ມາຮອດປັດຈຸບັນໄດ້ປັບປຸງເປັນຮ່າງທີສີ່ແລ້ວ, ແລະ ໄດ້ຜ່ານກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝທີ 11 ສອງເທື່ອ ຄືຄັ້ງທີ 9 ແລະ ຄັ້ງທີ 10 ແລະ ໄດ້ຜ່ານການປຶກສາຫາລືກັບບັນດາຂະແໜງການໃນທ້ອງຖິ່ນ ແລະ ຄູ່ຮ່ວມພັດທະນາຫຼາຍຄັ້ງ. ແຜນ 5 ປີຄັ້ງທີ 10 ໄດ້ສ້າງຂຶ້ນບົນພື້ນຖານ ອັນທີໜຶ່ງ ແມ່ນສືບຕໍ່ວິໄສທັດປີ 2030, ສອງ ແມ່ນຍຸດທະສາດການຂ້າມຜ່ານຂອງ ສປປ ລາວ ເພື່ອອອກຈາກສະຖານະພາບປະເທດດ້ອຍພັດທະນາປີ 2026 ແລະ ຫຼັງປີ 2026, ສາມ ຍຸດທະສາດການເຕີບໂຕສີຂຽວ ແລະ ເປົ້າໝາຍພັດທະນາແບບຍືນຍົງຮອດປີ 2030, ສີ່ ສືບຕໍ່ຜັນຂະຫຍາຍມະຕິ 04 ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຮ່າງມະຕິ ແລະ ຍຸດທະສາດການພັດທະນາເສດຖະກິດສັງຄົມໄລຍະປີ 2026-2035 ແລະ ວິໄສທັດຮອດ 2045. ໂຄງຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປະກອບມີສາມພາກ ຄື ພາກທີໜຶ່ງ ພາກສະຫຼຸບຕີລາຄາການຈັດຕັ້ງປະຕິບັດແຜນ 5 ປີ ຄັ້ງທີ 9 2021-2025. ສຳລັບພາກສະຫຼຸບນີ້ແມ່ນກຳລັງສັງລວມລະອຽດຕື່ມ ເນື່ອງຈາກວ່າກຳລັງຈັດຕັ້ງປະຕິບັດແຜນປີ 2025 ບໍ່ທັນໄດ້ສຳເລັດ. ໂດຍສະເພາະແມ່ນການຕີລາຄາດ້ານດີດ້ານອ່ອນ ເພາະເຮົາຈະໄດ້ສືບຕໍ່ຕື່ມ. ພາກທີສອງແມ່ນພາກທິດທາງແຜນການ 5 ປີ ຄັ້ງທີ 10 2026-2030 ແລະ ພາກທີສາມແມ່ນມາດຕະການ, ນະໂຍບາຍ ແລະ ກົນໄກໃນການຈັດຕັ້ງປະຕິບັດ. ເນື່ອງຈາກວ່າເວລາຈຳກັດ, ຂ້າພະເຈົ້າຂໍເຂົ້າສູ່ພາກທີສອງ ທິດທາງແຜນການ 5 ປີ ຄັ້ງທີ 10 ໂດຍລະອຽດດັ່ງນີ້. ອັນທີໜຶ່ງ ຄຳຂວັນຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຄື ຕັ້ງໜ້າສ້າງເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ໜຶ່ງ ເນື້ອໃນຕົ້ນຕໍແມ່ນ ອັນທີໜຶ່ງ ແມ່ນທິດທາງລວມປະກອບມີເຈັດທິດທາງ ຄື ໜຶ່ງ ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນ ແລະ ປັບປຸງຮາກຖານການເມືອງໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ. ສອງ ຍົກສູງຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ, ກະກຽມຄວາມພ້ອມຮອບດ້ານ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງລົງລຽນ, ມີຄຸນນະພາບ ແລະ ຍືນຍົງ. ສາມ ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ເປັນຮູບປະທຳຫຼາຍຂຶ້ນ, ບໍ່ສ້າງໜີ້ສິນໜັກໜ່ວງ, ດຳເນີນການຄຸ້ມຄອງ ແລະ ບໍລິຫານເສດຖະກິດໄປຕາມກົດໝາຍ, ລະບຽບການ ແລະ ສອດຄ່ອງກັບກົນໄກຕະຫຼາດທີ່ມີການດັດສົມ ແລະ ຄຸ້ມຄອງຂອງລັດ, ພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງເປັນເຈົ້າຕົນເອງ, ນັບມື້ໃຫ້ພົ້ນເດັ່ນ ແລະ ຂະຫຍາຍໂຕຢ່າງຕໍ່ເນື່ອງໂດຍຄຸນນະພາບສູງ. ສີ່, ເອົາໃຈໃສ່ພັດທະນາເສດຖະກິດສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນຕາມທິດສີຂຽວ ແລະ ຍືນຍົງ. ຫ້າ, ສຸມໃສ່ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຖັນແຖວນັກຮຽນຮູ້ປັນຍາຊົນ ໃຫ້ສາມາດຕອບສະໜອງໃຫ້ແກ່ການສ້າງສາປະເທດຊາດໃນເງື່ອນໄຂໃໝ່, ສາມາດປະກອບສ່ວນເຂົ້າໃນການຄົ້ນຄວ້າ, ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຫຼື ການປະດິດສ້າງໃໝ່ ໃຫ້ແກ່ປະເທດຊາດນັບມື້ນັບຫຼາຍຂຶ້ນ ແລະ ໂດດເດັ່ນຂຶ້ນ. ວັດທະນະທຳທີ່ເປັນເອກະລັກ ແລະ ດີງາມຂອງຊາດ ໄດ້ຮັບການສົ່ງເສີມ, ໄດ້ຮັບການເສີມຂະຫຍາຍ. ຫົກ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຕາມທິດສ້າງລັດຄຸ້ມຄອງໂດຍກົດໝາຍ. ເຈັດ, ເຄື່ອນໄຫວວຽກງານການຕ່າງປະເທດຢ່າງເປັນເຈົ້າການ ແລະ ຫ້າວຫັນ, ໄດ້ຮັບຄວາມໄວ້ເນື້ອ, ໄດ້ຮັບຄວາມເຊື່ອໝັ້ນ, ໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກເພື່ອນມິດສາກົນ, ມີບົດບາດອັນພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສອງ, ເປົ້າໝາຍໃຫຍ່ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ປະກອບມີຫົກເປົ້າໝາຍໃຫຍ່ ແລະ 26 ແຜນວຽກຈຸດສຸມ, ເຊິ່ງລະອຽດດັ່ງນີ້. ເປົ້າໝາຍທີ 1 ສ້າງເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ ໂດຍການນຳໃຊ້ທ່າແຮງ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍໂຕຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ. ຄາດໝາຍ ແລະ ໂຕຊີ້ບອກເປົ້າໝາຍຂອງເປົ້າໝາຍທີ 1 ອັນທີ 1 ແມ່ນດ້ານເຕີບໂຕຂອງເສດຖະກິດ, ສູ້ຊົນເຮັດໃຫ້ຍອດລວມຜະລິດຕະພັນພາຍໃນ ຫຼືວ່າ GDP ຂະຫຍາຍໂຕສະເລ່ຍຢູ່ໃນລະດັບ 5.5 ຂຶ້ນໄປໃນຕໍ່ປີ. ອັນນີ້ຜ່ານມາພວກເຮົາກຳນົດ 5 ດຽວນີ້ 5.5. ຂະແໜງການກະສິກຳຂະຫຍາຍຕົວສະເລ່ຍຢູ່ໃນລະດັບ 4.6%, ກວມເອົາ 21.10% ຂອງ GDP. ຂະແໜງການອຸດສາຫະກຳຂະຫຍາຍຕົວ 5.2%, ກວມເອົາ 31.3% ຂອງ GDP. ຂະແໜງການບໍລິການຂະຫຍາຍຕົວສະເລ່ຍລະດັບ 6.4%, ກວມເອົາ 37.2% ຂອງ GDP. ພາສີອາກອນຂະຫຍາຍຕົວສະເລ່ຍຢູ່ໃນລະດັບ 4.1%, ກວມເອົາ 10.4% ຂອງ GDP. ຍອດຜະລິດຕະພັນພາຍໃນ ຫຼືວ່າ GDP ຕໍ່ຫົວຄົນ ໃຫ້ໄດ້ 3,049 ໂດລາສະຫະລັດໃນປີ 2030. ລວມຍອດຜະລິດຕະພັນພາຍໃນ ຫຼືວ່າ ລາຍໄດ້ແຫ່ງຊາດ GNI ຕໍ່ຫົວຄົນ ໃຫ້ໄດ້ 2,863 ໂດລາສະຫະລັດໃນປີ 2030. ຄາດໝາຍສອງ ຄາດໝາຍທີ່ຕິດພັນກັນກັບການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ຫຼືວ່າ LDCs. ໂຕຊີ້ວັດທາງດ້ານດັດຊະນີຊັບພະຍາກອນມະນຸດ ຫຼືວ່າ HAI ໃຫ້ຫຼາຍກວ່າ 66. ສປປ ລາວເຮົາມາຮອດມື້ນີ້ປະຕິບັດໄດ້ 74.8. ລາຍໄດ້ແຫ່ງຊາດ ຫຼືວ່າ GNI ຕໍ່ຫົວຄົນ ໃຫ້ບັນລຸສູງກວ່າມາດຖານແມ່ນ 1,306 ໂດລາສະຫະລັດໃນປີ 2030 ແຕ່ມາຮອດປີ 2024 ໄດ້ 2,503 ໂດລາສະຫະລັດ. ດັດຊະນີຄວາມບອບບາງທາງດ້ານເສດຖະກິດ ຫຼືວ່າ EVI ໃຫ້ຕ່ຳກວ່າມາດຖານກຳນົດໄວ້ 32, ລາວເຮົາຢູ່ 29.8. ອັນສາມ ດ້ານການຜະລິດ ແລະ ການບໍລິການສູ່ໂຊນສົ່ງອອກສິນຄ້າກະສິກຳ ແລະ ປ່າໄມ້ໃຫ້ໄດ້ 9 ຕື້ໂດລາສະຫະລັດ, ດຶງດູດນັກທ່ອງທ່ຽວຕ່າງປະເທດ ຮອດປີ 2030 ໃຫ້ໄດ້ 6.2 ລ້ານເທື່ອຄົນ, ສ້າງລາຍຮັບໃຫ້ໄດ້ 1.79 ຕື້ໂດລາສະຫະລັດ, ສູ່ໂຊນຜະລິດກະແສໄຟຟ້າໃຫ້ໄດ້ 302,511 ລ້ານກິໂລວັດໂມງ ແລະ ມູນຄ່າຜະລິດແຮ່ທາດໃຫ້ໄດ້ 12,226 ລ້ານໂດລາສະຫະລັດ. ສີ່ ຄາດໝາຍທາງດ້ານການເງິນ ເກັບລາຍຮັບງົບປະມານລວມທັງໝົດ 5 ປີ, ຕົວເລກເບື້ອງຕົ້ນໃຫ້ໄດ້ 530,900 ຕື້ກີບ, ເທົ່າກັບ 20.27% ຂອງ GDP. ລາຍຈ່າຍທັງໝົດ 5 ປີ ຢູ່ໃນລະດັບ 506,540 ຕື້ກີບ, ເທົ່າກັບບໍ່ໃຫ້ເກີນ 19.25% ຂອງ GDP. ຂາດດຸນງົບປະມານຢູ່ໃນລະດັບ 24,360 ຕື້ກີບ ຫຼື ເທົ່າກັບ 0.93% ຂອງ GDP. ຄາດໝາຍເງິນຕາສູ້ຊົນອັດຕາເງິນເຟີ້ໃຫ້ຫຼຸດລົງຢ່າງຕໍ່ເນື່ອງ ຢູ່ໃນລະດັບໜຶ່ງຕົວເລກ. ສອງ ຄຸ້ມຄອງການສົ່ງອອກຜ່ານລະບົບທະນາຄານໃຫ້ບັນລຸໄດ້ 85%. ການເຂົ້າເຖິງການບໍລິການທາງດ້ານການເງິນຕໍ່ປະຊາກອນທັງໝົດໃຫ້ບັນລຸໄດ້ 80%. ຫົກ ຄາດໝາຍການລົງທຶນ, ຄວາມຕ້ອງການທຶນເພື່ອພັດທະນາ 5 ປີແມ່ນ 579,301 ຕື້ກີບ ຫຼື ເທົ່າກັບ 22% ຂອງ GDP. ໃນນີ້ການລົງທຶນຈາກງົບປະມານພາຍໃນໃຫ້ໄດ້ 53,079 ຕື້ກີບ ຫຼື ເທົ່າກັບ 9.12% ຂອງການລົງທຶນທັງໝົດ. ການຊ່ວຍເຫຼືອທາງການເພື່ອພັດທະນາໃຫ້ໄດ້ 71,271 ຕື້ກີບ ເທົ່າກັບ 12.73% ຂອງການລົງທຶນທັງໝົດ. ການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດໃຫ້ໄດ້ 418,877 ຕື້ກີບ ຫຼື ເທົ່າກັບ 71.94% ຂອງການລົງທຶນທັງໝົດ ແລະ ການລົງທຶນອື່ນໆ ຢູ່ປະມານ 36,068 ຕື້ກີບ ເທົ່າກັບ 6.2% ຂອງຕົ້ນທຶນການລົງທຶນທັງໝົດ. ເປົ້າໝາຍນີ້ປະກອບມີຫົກວຽກຈຸດສຸມ. ອັນທີໜຶ່ງແມ່ນ ວຽກຈຸດສຸມທີໜຶ່ງແມ່ນນຳໃຊ້ທ່າແຮງບົ່ມຊ້ອນເພື່ອຊຸກຍູ້ເສດຖະກິດໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ໃຫ້ເຂັ້ມແຂງ ແລະ ມີຄຸນນະພາບ. ສອງ ການຄຸ້ມຄອງເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງໝັ້ນທ່ຽງ. ອັນທີສາມ ໄດ້ຍົກສູງປະສິດທິພາບການລົງທຶນໃຫ້ມີຄຸນນະພາບ ແລະ ມີປະສິດທິຜົນສູງ. ອັນທີສີ່ແມ່ນພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ໄປສູ່ຄຸນນະພາບໃໝ່ ໃຫ້ມີຄວາມເຂັ້ມແຂງ ແລະ ສາມາດແຂ່ງຂັນກັບພາກພື້ນ ແລະ ສາກົນໄດ້. ອັນທີຫ້າແມ່ນພັດທະນາລັດວິສາຫະກິດ ແລະ ເສດຖະກິດລວມໝູ່ຂອງປະຊາຊົນ ໃຫ້ມີຄຸນນະພາບ ແລະ ມີຄວາມເຂັ້ມແຂງ. ວຽກທີຫົກແມ່ນພັດທະນາເສດຖະກິດດິຈິຕອນໃຫ້ມີຄວາມເຂັ້ມແຂງ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍໂຕແບບຍືນຍົງ. ອັນພິເສດ ອັນເດັ່ນແມ່ນຢູ່ໃນພາກເສດຖະກິດນີ້ ແມ່ນໄດ້ຈັດໄດ້ສຸມໃສ່ພັດທະນາບັນດາຂະແໜງການທີ່ມີທ່າແຮງເປັນຂະແໜງການຂັບເຄື່ອນເສດຖະກິດ ໃນການພັດທະນາເສດຖະກິດສັງຄົມ ຈະມີບັນດາຂະແໜງການດັ່ງນີ້. ຂະແໜງການທີໜຶ່ງແມ່ນຂະແໜງການພະລັງງານໄຟຟ້າ ແມ່ນສຸມໃສ່ພັດທະນາບັນດາໂຄງການພະລັງງານສະອາດ ແລະ ພະລັງງານທາງເລືອກ ຕາມທິດສີຂຽວ ແລະ ຍືນຍົງ ເປັນຕົ້ນແມ່ນໂຄງການພະລັງງານໄຟຟ້າຈາກນ້ຳ, ພະລັງງານແສງຕາເວັນ, ພະລັງງານຈາກລົມ, ຊີວະມວນ, ພະລັງງານນິວເຄລຍ ແລະ ອື່ນໆ ບົນພື້ນຖານຕົ້ນທຶນຕ່ຳ, ຮັບໃຊ້ພາຍໃນໃຫ້ພຽງພໍ ແລະ ສົ່ງອອກ. ສອງ, ຂະແໜງການກະສິກຳ ແລະ ປຸງແຕ່ງຜະລິດຕະພັນກະສິກຳ, ສຸມໃສ່ຊຸກຍູ້ສົ່ງເສີມການປູກພືດ, ລ້ຽງສັດທີ່ມີທ່າແຮງເພື່ອຊົມໃຊ້ພາຍໃນ ແລະ ສົ່ງອອກ ແລະ ເປັນວັດຖຸດິບຮັບໃຊ້ອຸດສາຫະກຳປຸງແຕ່ງ ເປັນຕົ້ນແມ່ນໂຮງງານຢາງພາລາ, ໂຮງງານຂ້າສັດທັນສະໄໝ, ໂຮງງານປຸງແຕ່ງປາ, ໂຮງງານປຸງແຕ່ງມັນຕົ້ນອ້ອຍ, ໂຮງງານປຸງແຕ່ງ ຜະລິດປຸຍຊີວະພາບ, ຫົວອາຫານສັດ, ໂຮງງານປຸງແຕ່ງໝາກໄມ້ ແລະ ອາຫານ ເພື່ອສ້າງອຸດສາຫະກຳປຸງແຕ່ງດ້ານກະສິກຳຢູ່ໃນຂອບເຂດຊົນນະບົດ, ສ້າງຕະຫຼາດແຮງງານ, ສ້າງຖານລາຍຮັບໃໝ່, ຍົກສູງຄຸນນະພາບ ແລະ ສ້າງມູນຄ່າເພີ່ມ ແລະ ເປັນຍີ່ຫໍ້ຂອງລາວເຮົາ. ສົ່ງເສີມປຸງແຕ່ງຜະລິດຕະພັນກະສິກຳ ຕິດພັນກັບການຄົ້ນຄວ້າແນວພັນ ແລະ ຜະລິດແນວພັນພືດສັດໃໝ່ ເພື່ອຕອບສະໜອງໃຫ້ສັງຄົມຢ່າງພຽງພໍ. ດ້ານປ່າໄມ້, ສ້າງໂຮງງານປຸງແຕ່ງໄມ້ປູກ ແລະ ສຸມໃສ່ຈັດສັນສາມປະເພດປ່າ ເພື່ອໃຫ້ເພີ່ມຄວາມປົກຫຸ້ມເນື້ອທີ່ຂອງປ່າໄມ້ທັງໝົດ 70% ໃຫ້ໄດ້ 70% ຂອງເນື້ອທີ່ທັງໝົດ ແລະ ສົ່ງເສີມການຊື້ຂາຍ, ໂຄງການຊື້ຂາຍກາກບອນຈາກປ່າໄມ້ ເພື່ອປະກອບສ່ວນເຂົ້າໃນການປ່ຽນແປງດິນຟ້າອາກາດ, ການສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ໃຫ້ແກ່ປະຊາຊົນ. ຂະແໜງການທີສາມແມ່ນຂະແໜງການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ສຸມໃສ່ສົ່ງເສີມໃຫ້ມີການປຸງແຕ່ງແຮ່ທາດເພື່ອສ້າງມູນຄ່າເພີ່ມ ເພື່ອຊົມໃຊ້ພາຍໃນ ແລະ ກ່ອນການສົ່ງອອກ ເປັນຕົ້ນແມ່ນໃຫ້ມີໂຮງງານປຸງແຕ່ງແຮ່ຄຳຕິດພັນກັບການດຳເນີນທະນາຄານຄຳ, ໂຮງງານຫຼອມເຫຼັກ, ໂຮງງານຜະລິດເກືອກາລີ, ໂຮງງານປຸງແຕ່ງປຸຍສູດປະສົມແອນເປກາ, ໂຮງງານປຸງແຕ່ງບອກຊິດອາລູມິນາ ອາລູມິນຽມ ເພື່ອສ້າງຜະລິດຕະພັນຍີ່ຫໍ້ຂອງລາວ ແລະ ອື່ນໆ ເພື່ອໃຫ້ຫຼຸດຜ່ອນການສົ່ງອອກເປັນຮູບແບບວັດຖຸດິບ ແລະ ແຮ່ເຂັ້ມຂຸ້ນຕ່າງໆ. ຂະແໜງການທີສີ່ແມ່ນຂະແໜງການຂົນສົ່ງໂລຈິສຕິກ ຕິດພັນກັບສ້າງທ່າແຮງທີ່ຕັ້ງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ ຈະສຸມໃສ່ທາງດ່ວນບໍ່ເຕັນຫ້ວຍຊາຍ, ທາງດ່ວນວຽງຈັນບໍ່ເຕັນ ຊ່ວງທີສອງ ທີສາມ ທີສີ່, ທາງດ່ວນນະຄອນຫຼວງວຽງຈັນ ຮ່າໂນ້ຍ. ນອກນີ້ຍັງມີທາງດ່ວນແຂວງຕໍ່ແຂວງຈຳນວນໜຶ່ງ ເພື່ອເຊື່ອມໂຍງກັບບັນດາເສັ້ນທາງຫຼັກ ແລະ ເຊື່ອມກັບບັນດາປະເທດໃກ້ຄຽງ. ສຸມໃສ່ສຳຫຼວດ ແລະ ອອກແບບລະອຽດໃນການກໍ່ສ້າງເສັ້ນທາງລົດໄຟວຽງຈັນ ທ່າແຂກ ທ່າເຮືອບຸ່ງອ່າງ ເພື່ອສ້າງເປັນແລວທາງເສດຖະກິດໃໝ່, ສຶກສາຄວາມເປັນໄປໄດ້ໃນການອອກແບບເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນ ຈຳປາສັກ ແລະ ເຊື່ອມຕໍ່ເສັ້ນທາງລົດໄຟປະເທດກຳປູເຈຍ, ສືບຕໍ່ປັບປຸງ ແລະ ພັດທະນາລະບົບໂລຈິສຕິກທ່າບົກໃຫ້ມີຄວາມສະດວກ, ວ່ອງໄວ ແລະ ທັນສະໄໝ ເພື່ອສ້າງໃຫ້ກາຍເປັນໃຈກາງຈຸດຢຸດພັກ ກະຈາຍສິນຄ້າ ແລະ ຂົນສົ່ງຜ່ານແດນລະຫວ່າງບັນດາປະເທດອາຊຽນ ແລະ ພາກພື້ນ. ຂະແໜງການທີຫ້າ ຂະແໜງການທ່ອງທ່ຽວ ສືບຕໍ່ພັດທະນາການທ່ອງທ່ຽວທຳມະຊາດ, ວັດທະນະທຳ, ປະຫວັດສາດ ແລະ ກະສິກຳ ໃຫ້ມີຄຸນນະພາບຕາມທິດສີຂຽວ ແລະ ຍືນຍົງ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ກາຍເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທີ່ມີຄຸນນະພາບ ແລະ ມີຄວາມປອດໄພ, ໂດຍສຸມໃສ່ພັດທະນາສະຖານທີ່ທ່ອງທ່ຽວ, ໂຄງລ່າງພື້ນຖານ, ສິ່ງເອື້ອອຳນວຍຄວາມສະດວກ ແລະ ຜະລິດຕະພັນການທ່ອງທ່ຽວໃຫ້ໄດ້ມາດຕະຖານ. ຂະແໜງການທີຫົກ ແມ່ນຂະແໜງການອຸດສາຫະກຳປຸງແຕ່ງທີ່ເປັນຕ່ອງໂສ້ຖານການຜະລິດພາກພື້ນ, ຕິດພັນກັບທ່າແຮງດ້ານຊັບພະຍາກອນ ດ້ານທີ່ຕັ້ງ ການເຊື່ອມຈອດ, ຈະເລັ່ງໃສ່ສົ່ງເສີມການລົງທຶນຢູ່ໃນຂະແໜງການອຸດສາຫະກຳປຸງແຕ່ງທີ່ເປັນຕ່ອງໂສ້ຄົບວົງ ເພື່ອຊົມໃຊ້ພາຍໃນ ແລະ ສົ່ງອອກ ເປັນຕົ້ນແມ່ນການຜະລິດເຄື່ອງໄຟຟ້າ, ອຸປະກອນເອເລັກໂທຣນິກ, ຊິ້ນສ່ວນພາຫະນະ ແລະ ອຸດສາຫະກຳປຸງແຕ່ງອື່ນໆ ທີ່ເປັນຕ່ອງໂສ້ການຜະລິດພາກພື້ນ ແລະ ສາກົນ ທີ່ນອນຢູ່ໃນເຂດເສດຖະກິດພິເສດ ແລະ ນິຄົມອຸດສາຫະກຳ. ຂະແໜງການທີເຈັດ ແມ່ນຂະແໜງການເຕັກໂນໂລຊີ ແລະ ຂໍ້ມູນຂ່າວສານ ເພື່ອຮັບໃຊ້ເສດຖະກິດດິຈິຕອນ ແມ່ນມີຄວາມສຳຄັນຫຼາຍ ເພື່ອສະໜັບສະໜູນໃນການພັດທະນາເສດຖະກິດສັງຄົມ ແລະ ເຊື່ອມຈອດ ໃຫ້ມີການຂະຫຍາຍຕົວຍືນຍົງ ໂດຍເລັ່ງໃສ່ການພັດທະນາໂຄງລ່າງພື້ນຖານໂທລະຄົມ, ອິນເຕີເນັດຄວາມໄວສູງ, ການພັດທະນາສູນຂໍ້ມູນແຫ່ງຊາດ, ສູນຂໍ້ມູນມະຫາສານ, ສ້າງລັດຖະບານດິຈິຕອນ ແລະ ອື່ນໆ. ເປົ້າໝາຍທີສອງແມ່ນເປົ້າໝາຍພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ ແລະ ສາມາດຮັບນຳໃຊ້ເຕັກໂນໂລຊີທັນສະໄໝ. ເປົ້າໝາຍນີ້ຈະມີຄາດໝາຍ ແລະ ໂຕຊີ້ວັດຕ່າງໆ ຕິດແຈ້ງພໍສົມຄວນ. ສ່ວນເປົ້າໝາຍນີ້ຫັ້ນ ແມ່ນມີຢູ່ສີ່ວຽກຈຸດສຸມ ອັນສຳຄັນແມ່ນການພັດທະນາການສຶກສາໃຫ້ມີຄຸນນະພາບ ເພື່ອຮອງຮັບການພັດທະນາປະເທດຊາດ. ສອງ ແມ່ນປັບປຸງຂະແໜງການສາທາລະນະສຸກ ແລະ ການບໍລິການດ້ານສາທາລະນະສຸກໃຫ້ມີຄຸນນະພາບ ແລະ ທົ່ວເຖິງ. ອັນທີສາມ ແມ່ນພັດທະນາສີມືແຮງງານໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອຕອບສະໜອງຄວາມຕ້ອງການການພັດທະນາ. ອັນທີສີ່ ແມ່ນບຸກຄະລາກອນຂອງລັດໄດ້ຮັບການພັດທະນາມີຄຸນນະພາບສູງຂຶ້ນ. ເປົ້າໝາຍທີສາມ ແມ່ນປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ. ຢູ່ນີ້ກໍມີໂຕຊີ້ວັດ ແລະ ຄາດໝາຍມະຫາພາກແຈ້ງສົມຄວນ ແລະ ຢູ່ໃນເປົ້າໝາຍທີສາມນີ້ປະກອບມີຫົກແຜນວຽກຈຸດສຸມ. ອັນທີໜຶ່ງແມ່ນພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ມີຄຸນນະພາບດີຂຶ້ນ, ຊຶ່ງລວມທັງການປັບປຸງຮາກຖານການເມືອງໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນໄປພ້ອມໆກັນ. ສອງ ປັບປຸງວຽກງານຄ້ຳປະກັນສະບຽງອາຫານ ແລະ ໂພຊະນາການໃຫ້ທົ່ວເຖິງ ແລະ ມີຄຸນນະພາບສູງຂຶ້ນ. ສາມ ສົ່ງເສີມພັດທະນາໄວໜຸ່ມ, ແມ່ຍິງ, ເດັກ ແລະ ຄວາມສະເໝີພາບຂອງຍິງຊາຍໃຫ້ມີຄຸນນະພາບສູງຂຶ້ນ ແລະ ມີຢູ່ນີ້ກໍມີແຜນທີຫ້າ ທີສີ່ ທີຫ້າ ທີຫົກ. ສ່ວນເປົ້າໝາຍທີສີ່ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຢູ່ໃນເປົ້າໝາຍທີສີ່ນີ້ກໍມີໂຕຊີ້ວັດ ແລະ ຄາດໝາຍມະຫາພາກ ເປັນຕົ້ນແມ່ນສູ້ຊົນເຮັດໃຫ້ເນື້ອທີ່ຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດ ແລະ ຄາດໝາຍອື່ນໆ. ຢູ່ໃນເປົ້າໝາຍນີ້ກໍມີສາມວຽກຈຸດສຸມ, ແຜນວຽກຈຸດສຸມ. ອັນທີໜຶ່ງແມ່ນການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ປ່າໄມ້, ດິນ, ນ້ຳ ແລະ ແຮ່ທາດ ຢ່າງມີແຜນ, ປະຢັດ ແລະ ໃຫ້ເກີດມີຜົນປະໂຫຍດສູງສຸດ ແລະ ມີຄວາມຍືນຍົງ. ຢູ່ໃນນີ້ກໍມີແຜນວຽກຈຸດສຸມທີສອງ ທີສາມ. ສ່ວນເປົ້າໝາຍທີຫ້າແມ່ນການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ, ມີປະສິດທິຜົນ. ຢູ່ໃນເປົ້າໝາຍນີ້ກໍມີບັນດາຕົວເລກຄາດໝາຍມະຫາພາກລະອຽດແລ້ວ. ສ່ວນເປົ້າໝາຍທີຫ້ານີ້ມີສີ່ວຽກຈຸດສຸມ ເປັນຕົ້ນແມ່ນພັດທະນາບັນດາໂຄງລ່າງພື້ນຖານໃຫ້ເຊື່ອມໂຍງເຊື່ອມຈອດກັບບັນດາ ເຊື່ອມໂຍງເຊື່ອມຈອດພາຍໃນ, ພາກພື້ນ ແລະ ສາກົນ ເພື່ອເອື້ອອຳນວຍຄວາມສະດວກໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ ແລະ ຢູ່ນີ້ກໍມີສີ່ແຜນວຽກຈຸດສຸມ. ສ່ວນເປົ້າໝາຍທີຫົກ ແມ່ນການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ. ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ ແລະ ຢູ່ນີ້ກໍມີສາມວຽກຈຸດສຸມໃຫຍ່. ສ່ວນພາກທີສາມ, ພາກທີສາມນີ້ແມ່ນມາດຕະການ, ນະໂຍບາຍ ແລະ ກົນໄກການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ຢູ່ນີ້ກໍມີບັນດາມາດຕະການໃຫຍ່ໆ ດັ່ງນີ້. ໜຶ່ງແມ່ນມາດຕະການ ແລະ ນະໂຍບາຍ, ອັນທີໜຶ່ງແມ່ນທາງດ້ານເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ. ຢູ່ນີ້ມີຢູ່ຫ້າມາດຕະການ ແລະ ອັນທີສອງແມ່ນມາດຕະການທາງດ້ານຊັບພະຍາກອນມະນຸດ, ພັດທະນາຊັບພະຍາກອນມະນຸດ. ຢູ່ໃນນີ້ກໍມີຢູ່ສອງມາດຕະການ. ອັນທີສາມແມ່ນມາດຕະການການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ສັງຄົມໄດ້ຮັບການພັດທະນາ. ຢູ່ນີ້ມີສາມມາດຕະການ. ອັນທີສີ່ແມ່ນມາດຕະການທາງດ້ານປົກປັກຮັກສາ ແລະ ຫຼຸດຜ່ອນຄວາມສ່ຽງຜົນກະທົບຕ່າງໆ. ຢູ່ນີ້ກໍມີສີ່ມາດຕະການ. ມາດຕະການທີຫ້າ ສ້າງໂຄງລ່າງທີ່ມີຄວາມທົນທານ, ເຊື່ອມໂຍງເຊື່ອມຈອດກັບພາຍໃນທຸກ ເຊື່ອມໂຍງໃນທຸກລະດັບ. ຢູ່ນີ້ກໍມີສາມມາດຕະການ ແລະ ມາດຕະການທີຫົກແມ່ນມາດຕະການປັບປຸງ ແລະ ຄຸ້ມຄອງບໍລິຫານລັດ. ຢູ່ນີ້ກໍມີສີ່ມາດຕະການທີ່ຂຽນລະອຽດແລ້ວຢູ່ໃນອັນນັ້ນນະ ບົດ. ອັນສອງແມ່ນກົນໄກ ແລະ ແບ່ງຄວາມຮັບຜິດຊອບ. ຢູ່ໃນຂໍ້ນີ້ແມ່ນໄດ້ກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃຫ້ບັນດາຂະແໜງການ ແລະ ທ້ອງຖິ່ນ ເພື່ອນຳໄປຜັນຂະຫຍາຍສູ່ຊົນ ຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງຕົນ ເປັນ ໃຫ້ບັນລຸຄາດໝາຍຕາມແຜນ. ລາຍລະອຽດມີຢູ່ໃນເອກະສານບົດຍາວທີ່ແຈກຢາຍໄປແລ້ວ. ແລ້ວມາຮອດນີ້ ການສະເໜີຂອງຂ້າພະເຈົ້າໃນນາມຄະນະຮັບຜິດຊອບວຽກງານການສ້າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026-2030 ແມ່ນມີເທົ່ານີ້. ຕໍ່ໄປນີ້ສະເໜີໃຫ້ບັນດາທ່ານໃນຄະນະປະທານສະມາຊິກສະພາແຫ່ງຊາດ ໃຫ້ມີຄວາມຄິດຄວາມເຫັນຊ່ວຍ ເພື່ອເຮັດແນວໃດໃຫ້ແຜນພັດທະນາເສດຖະກິດສັງຄົມແຫ່ງຊາດ ເຂົ້າສູ່ຕົວຈິງໄດ້. ຂໍຂອບໃຈທ່ານປະທານ.